ສະໜັບສະໜູນໂດຍ ເມັນໂທລະທຳແອັກເນສ ສຸດຍອດຜູ້ຊ່ຽວຊານໃນການຮັກສາສິວ. ເອົ້າ ຢູລິ ເອົ້າ ຕາ ຂໍນັ່ງໄດ້ບໍ່? ຢູລິຕັ້ງໃຈຮຽນດີເນາະ ທັງງາມ ທັງເກັ່ງ ຄົບເລີຍ. ກໍບໍ່ໄດ້ເກັ່ງນະ. ບໍ່ເກັ່ງຈັ່ງໃດ ໃຜໆກໍເວົ້າ. ໃຜເວົ້າ? ຕາກໍຖາມມາຫຼາຍຄົນ ກໍເລີຍຢາກຮູ້ເລື່ອງຢູລິເດ້ຊັ້ນນະ. ເປັນນັກສືບຫວາ? ຈະວ່າຊັ້ນເລີຍ ສຶກສືບເລື່ອງຢູລິທັງໝົດເລີຍ. ຢາກຮູ້ໝົດທັງໝົດເລີຍກໍໄດ້ຫວາ? ຊິມີຫຍັງເປັນຕາຢາກຮູ້? ກໍມີແຕ່ຮຽນ ກັບບ້ານ ຢູ່ກັບຄອບຄົວ ກໍມີເທົ່ານີ້. ອໍ ນັ້ນແຫຼະຂ້ອຍມັກນະ. ເອົ້າ ຄົງລົບກວນ ໄປກ່ອນ. ໜຶ່ງ ລູກເປັນລູກຊາຍຄົນດຽວຂອງພໍ່ເດ້. ພໍ່ເວົ້າສ່ຳນີ້ ລູກຄືຊິເຂົ້າໃຈເນາະ. ໂດຍພໍ່. ເຮັດຫຍັງ? ແຄ່ໜ້ອຍໜຶ່ງ ບໍ່ມີຫຍັງດອກ. ເອົາ ເປັນຫຍັງ? ໜຶ່ງບໍ່ສະບາຍໃຈຕິ ກໍບໍ່ສະບາຍໃຈຄືກັນໃດ໋. ນີ້ນາ ບໍ່ມີຫຍັງດອກ ບໍ່ເປັນຫ່ວງ. ມຶງຮຽນມີຄວາມລັບອັນໜຶ່ງ ຜູ້ແຟນມຶງບອກ. ເລື່ອງເລັກໆນ້ອຍໆນະ ມຶງກໍບອກກູບໍ່ໄດ້ເນາະ. ຄັນເປັນຄົນອື່ນກູກໍບໍ່ຖາມມຶງດອກ. ອ້າວ ເວົ້າດີໆກໍໄດ້ບໍ? ມຶງເປັນແບບນີ້ຕະຫຼອດ. ມີບັນຫາຫຍັງ ມີເລື່ອງຫຍັງ ມຶງມັກມິດ. ໂອເຄ ໂອເຄ. ສະຫຼຸບໜຶ່ງອຸກໃຈ ໜຶ່ງປິດແມ່ນບໍ່ນີ້? ແຄ່ນັ້ນນະ ຄັນໜຶ່ງຫາຍໃຈກໍຈະບໍ່ຜິດດອກ. ເອີ ຜິດ. ໄດ້ຍິນບໍ່? ອັນນີ້ນະ ໜຶ່ງອຸກໃຈຢູ່ໃດ໋. ສິ່ງທີ່ເຮັດໃຫ້ໜຶ່ງອຸກໃຈຫຼາຍກວ່າເກົ່ານະ ເລື່ອງປີ້ນີ້ແຫຼະ. ໄປໃສ? ໜຶ່ງ ໜຶ່ງ. ໜຶ່ງ ມາຢືນຫຍັງຢູ່ນີ້? ໜຶ່ງເປັນຫຍັງ? ມີຫຍັງເລົ່າສູ່ເຈນຟັງແດ່ເດີ. ໜຶ່ງຮູ້ສຶກບໍ່ດີຈັ່ງໜຶ່ງ. ໜຶ່ງຮູ້ສຶກວ່າພໍ່ໜຶ່ງ ແລະ ຄອບຄົວຂອງໜຶ່ງບໍ່ໂອເຄກັບຄົນທີ່ໜຶ່ງລົມຢູ່. ເອົ້າ ແລ້ວຍ້ອນຫຍັງຈຶ່ງເຮັດໃຫ້ຄອບຄົວຂອງໜຶ່ງບໍ່ໂອເຄ? ບໍ່ຮູ້ແຫຼະ ແຕ່ຮູ້ສຶກໄດ້ ແລະ ທີ່ແນ່ໆຄືເພິ່ນຢາກໃຫ້ໜຶ່ງເຊົາລົມກັບລາວ. ໜຶ່ງຕ້ອງເລືອກທາງໃດທາງໜຶ່ງ. ໜຶ່ງເລືອກບໍ່ໄດ້ອີ່ຫຼີ. ແລ້ວໜຶ່ງຮັກຜູ້ນັ້ນບໍ່ລະ? ຮັກ. ເດ ນັ້ນກໍເປັນຄຳຕອບແລ້ວເດ ວ່າໜຶ່ງຄວນເລືອກລາວ. ແຕ່ດຽວນີ້ຫຼາຍສິ່ງຫຼາຍຢ່າງເລີ່ມບໍ່ຄືເກົ່າແລ້ວ ມັນເລີຍເຮັດໃຫ້ໜຶ່ງສັບສົນ. ບໍ່ເປັນຫຍັງ ໜຶ່ງບໍ່ຕ້ອງຄິດຫຼາຍ ໃຫ້ເວລາມັນພາເຮົາໄປຫາຄຳຕອບ. ຄືເຈນເຄີຍບອກໜຶ່ງຫັ້ນແຫຼະ ເຈນຊິຖ້າໜຶ່ງ. ເຈ້ຍເສັງເສຍຍັງບໍ່ພໍ ອະນາຄົດກໍຍັງມາເສຍອີກເນາະມຶງ. ພອຍເອີຍພອຍ, ມຶງເຫັນບໍ່ ຕອນອາຈານຝົນຍ່າງມາແລ້ວບອກວ່າເຈ້ຍມັນເສຍນະ, ມັນຊິໄຫ້ເລີຍເດ້ມຶງ.